ເວລາອັນນັ້ນ ວິທີໂຕນຫັ້ນນະ ປະສົບການໂຕນຈາກປະເທດລາວຫັ້ນ ໃຫ້ເລົ່າໃຫ້ຟັງແດ່ ເຮັດແນວໃດແດ່ ກາງຄືນກາງເວັນ ຕ້ອງກຽມແບບໃດ ຕ້ອງເຮັດວິທີແບບໃດ ກ່ອນຈະອອກມາຢູ່ສູນອົບພະຍົບໄດ້ ໃຫ້ເລົ່າປະສົບການນັ້ນໃຫ້ໄດ້ຟັງໄດ້ບໍ່? ສຳລັບອ້າຍແລ້ວ ເວລາມັນເປັນຈັ່ງຊີ້ ປະເທດຂະເໝນຫັ້ນຕົກໃຫ້ ປະເທດຂະເໝນເປັນປະເທດທຳອິດທີ່ວ່າຕົກໃນມືຄອມມິວນິດ ເອໂປຣ ເດືອນ 4 ວັນທີ 15 ນະ. ຫວຽດນາມມັນຕົກເມວັນທີ 30 ເດືອນ 5 1975 75. ເວລານັ້ນ ເມວັນທີ ບໍ່ແມ່ນ ເອໂປຣວັນທີ 30 ຂໍໂທດນະ ເດືອນ 4 ແລ້ວກໍອັນນ່າ ເດືອນ 5 ນີ້ ວັນທີ 7 ນີ້ ນາຍອາເມລິກາມັນບອກວ່າ ເຈົ້າຕ້ອງໜີໄດ໋ ວ່າຊັ້ນ. ຂ້ອຍວ່າ ໂອ້ຍ ຂ້ອຍບໍ່ໜີດອກ. ເຂົາເຈົ້າວ່າ ເຈົ້າເປັນອັນນ່າ ເຈົ້າເຮັດວຽກໃຫ້ CIA ເດ້ ເຈົ້າຕ້ອງໄປໄດ໋. ແລ້ວກໍສຳເພາະອ້າຍກໍຖາມຈູຣີວ່າ ໄປເມືອງໄທບໍ່ ຫຼືວ່າຊິໄປໃສ? ມັນບອກວ່າ ບໍ່ ຊິໄປອາເມລິກາເດ້ ຄົນທີ່ວ່າເຮັດວຽກນຳອາເມລິການີ້ ເຮົາຊິເອົາໄປອາເມລິກາ. ແລ້ວເວລານັ້ນເຂົາກໍບອກວ່າຫາທາງໄປເມືອງໄທວ່າຊັ້ນ. ເຈົ້າຂອງກໍຄິດຍາກເດ້. ບັດນີ້ເຂົາເອົາເຄື່ອງບິນມາຊ່ວຍຄົນອົບພະຍົບອອກ ຄົນມັນຫຼາຍ ເຮົາກໍບໍ່ໄດ້. ແລ້ວເມື່ອວັນທີ 14 ຫັ້ນ ອັນນ່າ 14 ເດືອນໃດ? ເດືອນ 5 ເດືອນເມ. ຍົນກໍບໍ່ມາແລ້ວເວລານັ້ນນະ. ຫຼັງຈາກນັ້ນຜູ້ໃຫຍ່ເຂົາກໍເລີ່ມອອກປະເທດ ເຈົ້າຂອງກໍເລີຍຕັດສິນໃຈວ່າ ນາຍອາເມລິການີ້ມັນບອກຈັ່ງຊັ້ນແລ້ວ ເຮົາຕ້ອງໄດ້ໄປເມືອງໄທ. ແລ້ວເຮົາຂັບລົດເອງມາຮອດບ້ານນາຊູ ມາຮອດຫັ້ນແລ້ວ ພີ່ນ້ອງວ່າ ເຈົ້າຂັບລົດນີ້ໄປບໍ່ໄດ້ໃດ໋ ລົດນີ້ແມ່ນລົດທະຫານ ເຈົ້າໄປບໍ່ໄດ້. ປັດຈຸບັນນີ້ພວກແນວລາວຮັກຊາດກັບພວກອັນນ່າເປັນກາງເຂົາເຝົ້າທາງໄວ້ເດ້. ລາວກໍເລີຍເຂົ້າແທັກຊີ ຈ້າງແທັກຊີເດ້ 5 ໂມງຢູ່ນັ້ນ ມາແລ້ວ ມາທັງລູກທັງເມຍທຸກຄົນ ມາທັງລູກທັງເມຍ. ແລ້ວ ທັງເບິດຫັ້ນຈັກຄົນມານຳກັນ? ມານຳກັນມີອ້າຍ ແລ້ວກໍມີເມຍ ແລ້ວກໍມີລູກສາມຄົນ ກັບເອົານ້ອງສາວຂອງເມຍມານຳ ເປັນທັງໝົດມາຫົກຄົນດ້ວຍກັນ. ແລ້ວຂຶ້ນໃນລົດອັນນ່າສອງແຖວຈາກນາຊູມານີ້ ເຂົາວ່າຄົນມົ້ງນີ້ເຂົາບໍ່ໃຫ້ເຂົ້າໄປວຽງຈັນໃດ໋ ຊິເຮັດແນວໃດ? ແລ້ວເອົາລູກເມຍກັບອ້າຍນີ້ຊ້ອນໃສ່ຖັງຊຸບຫັ້ນ ແລ້ວເອົາອັນນ່າຜູ້ຍິງຄົນລາວໄປນັ່ງຕອນຫຼັງຫັ້ນນະ. ແລ້ວເວລາເຮົາມາຮອດພູຜາຫັ້ນ ດຶກລະ 12 ໂມງລະ ພວກອັນນ່າຫວຽດນາມ ເວລານັ້ນຢູ່ອັນນ່າພູຜາຫັ້ນ ຫວຽດນາມເປັນຜູ້ກວດຄົນເຂົ້າວຽງຈັນໃດ໋. ຄົນລາວມັນເປັນນາຍພາສາ ກໍມາເບິ່ງລະ ມາແອບເບິ່ງ ແຕ່ວ່າເຮົານຸ່ງແບບຄົນລາວເຮົານະ ແລ້ວ ນຸ່ງສິ້ນນຸ່ງຫຍັງ ຜູ້ຍິງຫັ້ນ ເຂົາກໍເອົາໄຟສາຍຫັ້ນໄປສາຍເບິ່ງ ນັ່ງຢູ່ຫັ້ນຊົ່ວໂມງໜຶ່ງ ມັນວ່າໄປ ມາຮອດໂພນໂຮງຫັ້ນ ໄອ້ໂຊເຟີມັນວ່າ ໂອ້ຍ ດຶກແລ້ວ ນອນຢູ່ເຮືອນຂ້ອຍ ມື້ອື່ນຈັ່ງຊິໄປວຽງຈັນ. ກໍວັນທີ 15 ຫັ້ນ ໂຊເຟີຫັ້ນມັນກໍເອົາມາລົງວຽງຈັນ ມາຮອດວຽງຈັນແລ້ວກໍຫາແທັກຊີກໍເປີດຮອດອັນນ່າ ຄ້າຍເຈນາມູຫັ້ນນະ. ຄັນຈັບໄດ້ ຄັນຮູ້ສຶກວ່າອັນນັ້ນ ຄັນພວກທະຫານອັນທີ່ກວດທາງຫັ້ນຮູ້ວ່າອັນນັ້ນ ທັງອ້າຍ ແລ້ວກະອັນນັ້ນເອື້ອຍ ແລ້ວກະຄອບຄົວເປັນຄົນມົ້ງ ເຂົາຊິເຮັດຈັ່ງໃດໃຫ້? ເຂົາສົ່ງກັບຄືນບໍ່? ຊິເຮັດແບບໃດ? ບໍ່ຮູ້ຈັກລະ ເພາະວ່າອັນນັ້ນເປັນຄຳສັ່ງຂອງເຂົາເຈົ້າ ບໍ່ຮູ້ຈັກ ແລະ ແຕ່ວ່າໂຊກດີບໍ່ຖືກຈັບ ແລ້ວກໍເລີຍມາຮອດວຽງຈັນ ແລ້ວກໍປະມານ 10 ໂມງນີ້ຮອດວຽງຈັນ ແລ້ວກໍໄປຫາທາງອອກ ກໍຈ້າງແທັກຊີມາຂ້າມຢູ່ອັນນ່າທ່າກະບອກ. ມາຮອດຫັ້ນ ຕຳຫຼວດມັນບໍ່ຢາກໃຫ້ເຮົາມາ ເລີຍວ່າມັນຢາກໄດ້ເງິນນະ. ແຕ່ເວລານັ້ນ ອ້າຍຮູ້ສຶກຈັ່ງໃດ? ຮູ້ສຶກຢ້ານ ຮູ້ສຶກວ່າອັນນັ້ນ ກ່ຽວກັບຄອບຄົວກັບລູກຫັ້ນ ມີຄວາມຮູ້ສຶກຈັ່ງໃດຕອນນັ້ນ? ມີຄວາມຮູ້ສຶກໂສກເສົ້າເດ້ ເຮົາຊິໄດ້ອອກຈາກປະເທດແລ້ວ ຢ້ານເຮົາຊິບໍ່ມີເວລາກັບຄືນມາແລ້ວເດ້. ແລ້ວກໍຕັດສິນໃຈແລ້ວ ມາແລ້ວກໍຕ້ອງມາ ເອີ້ນບໍ່ຊັ້ນໄດ້ໄປສຳມະນາແລ້ວ. ແລ້ວກໍ ມາຮອດອັນນ່າ ດ່ານທີ່ຈະຂ້າມນ້ຳຂອງໄປທ່າກະບອກຫັ້ນ ກາປິແຕນຢູ່ຫັ້ນ ມັນວ່າຊິໄປໃສ ວ່າຊິໄປເມືອງໄທ ວ່າໄປບໍ່ໄດ້ເດ້ເຈົ້ານະ ວ່າເປັນຫຍັງໄປບໍ່ໄດ້ ວ່າເຈົ້າຕ້ອງຖ້າ ຕ້ອງຄອຍໃຫ້ນະຜູ້ໃຫຍ່ມາກ່ອນ ວ່າຊັ້ນ. ເລີຍ ອ້າຍຮູ້ຈັກຄົນລາວເຮົາດີເດ້ ເອົາເງິນ 20,000 ໄປຈ້າງມັນວ່າ ອັນນີ້ເປັນຄ່າກາເຟເດີ ໃຫ້ໄປເດ້ ແລ້ວກໍຊື້ໄດ້ເບຍຂວດໜຶ່ງ ເບຍກາສິງ ເອົາໄປໃຫ້ວ່ານີ້ເປັນເບຍຂອງອ້າຍໃຫ້. ລາວກໍເອີ້ນອັນນ່າ ເຮືອຂ້າມນ້ຳຂອງນະ ເຮີ້ຍ ມາເອົາຄົນນີ້ໄປໃສ່ເຮືອສົ່ງຂ້າມເມືອງໄທ. ແລ້ວວັນທີ 15 ປະມານ 2 ໂມງຂຶ້ນ ແທັກຊີຢູ່ອັນນ່າ ທ່າບອກ ກໍໄປອຸດອນ ໄປຮອດອຸດອນ ເຂົາບອກວ່າ ມື້ນີ້ເປັນຍົນຖ້ຽວສຸດທ້າຍຊິໄປນ້ຳຂອງນະ ຄັນວ່າເຈົ້າຊິໄປນີ້ ເຈົ້າຕ້ອງ ລີບຮ້ອນໄປກັບນາຍພົນວັງເປົາ ວ່າຊັ້ນ. ເລີຍຂຶ້ນຍົນ 9 ໂມງຢູ່ອຸດອນ ໄປລົງທີ່ນ້ຳຂອງ ຈັງຫວັດຂອນແກ່ນ. ອັນລຸງເວົ້ານີ້ ຕອນວ່ານາຍພົນວັງເປົາຫັ້ນ ເພິ່ນຂຶ້ນຍົນລຳດຽວກັບອ້າຍບໍ່? ບໍ່ ບໍ່ ອໍ ມາອຸດອນຂຶ້ນລຳດຽວ ແຕ່ວ່າມາລ່ອງແຈ້ງເຂົາຂຶ້ນຍົນນ້ອຍ. ແຕ່ເວລາຢູ່ອຸດອນນີ້ຂຶ້ນຍົນລຳດຽວກັບນາຍພົນ ນາຍພົນວັງເປົາ ແຕ່ພາໄປ ໄປນ້ຳຂອງ ນ້ຳຂອງ ໂອເຄ. ແລ້ວກໍມາຢູ່ນ້ຳຂອງແຕ່ເດືອນ 5 ຈົນຮອດເດືອນ 1 ຊິອອກແລ້ວ ຊິມາອາເມລິກາ ເດືອນ 12 ນີ້ອອກແລ້ວ ແຕ່ວ່າເຂົາຊິຍ້າຍສູນ ແລ້ວຄ່ອຍຖ້າໄປຮອດບ້ານວິໄນ ແລ້ວຈັ່ງຊິມາ ວ່າຊັ້ນ. ເດືອນ 2 ກໍຍ້າຍໄປບ້ານວິໄນ. ຫຼັງຈາກນັ້ນໄປເຖິງບ້ານວິໄນແລ້ວ ໄປສ້າງບ້ານສ້າງເຮືອນ ຍັງບໍ່ໄດ້ສ້າງເລີຍ ໄປນອນອັນນ່າ ຢູ່ຕູບ ເຂົາຕັ້ງໃຫ້ຫັ້ນນະ ເປັນອັນນ່າ ຕູບຜ້າຫັ້ນນະ ໄປຢູ່ຫັ້ນໄດ້ເດືອນໜຶ່ງແລ້ວ ອັນນ່າ ວ່າຊິອອກແລ້ວຕ້ອງໄປອາເມລິກາເລີຍ ວ່າຊັ້ນ. ກໍວັນທີ 7 ເດືອນ 3 ກໍຂຶ້ນຍົນມາ ຂຶ້ນລົດມາບາງກອກ ມາຮອດບາງກອກ ວັນທີ 9 ອອກບາງກອກ ມາຮອດອັນນ່າ ອິນດຽນານີ້ ວັນທີ 12 ເດືອນ 3 ຢູ່ສູນອົບພະຍົບຫວາ? ທັງໝົດຕັ້ງແຕ່ເດືອນ 5 ຮອດເດືອນ 3 ນີ້ມັນ 6 ເດືອນຕົວະ ມັນ 8 ເດືອນ.